ມື້ນີ້ດຽວບ່າວຝົນໄວລຸ້ນ 90 ຊິມາຖ່າຍເປັນທາງການ. ມື້ນັ້ນຖ່າຍ ຫຼາຍຄົນກໍກົດໄລໄປຫຼາຍຢູ່ເນາະ 1000 ກວ່າ 2000 ຢາກເຫັນບ້ານເກີດຂອງບ່າວຝົນ. ອັນນີ້ຊິມາຖ່າຍໃຫ້ເຫັນເລີຍເນາະ ອັນນີ້ຄືບ້ານເກີດຂອງບ່າວຝົນ. ດຽວຊິຖ່າຍແຜນ ມື້ນັ້ນແຜນໄວໂພດ ຫຼາຍຄົນກໍຕຳໜິວ່າ ໄວໂພດວ່າ. ມື້ນີ້ດຽວຊິຖ່າຍໃຫ້ເຫັນຈະໆເລີຍເນາະຄົນ. ອັນນີ້ກໍເຮືອນຂອງພີ່ນ້ອງ ອັນນີ້ກໍໄດ້. ນີ້ ອັນນີ້ຄືບ້ານໃໝ່ທຸກຄົນເອີຍ ບໍ່ແມ່ນບ້ານເກົ່າ. ບ້ານເກົ່າຢູ່ຝັ່ງນັ້ນ ດຽວຊິໄປໃຫ້ເບິ່ງເດີ. ອັນນີ້ກໍມີແຕ່ເຮືອນຍາດຕິພີ່ນ້ອງຫັ້ນລະ ຢູ່ແຖວນີ້. ຊິໄປຖ່າຍບ້ານເກົ່າໃຫ້ເບິ່ງເລີຍ. ກໍບໍ່ໃກ້ກັນ ເພາະວ່າເຂົາເຈົ້າບໍ່ຢາກໃຫ້ຂ້າມນ້ຳ ແຕ່ກ່ອນເນາະ ມັນຂ້າມນ້ຳມັນລະຍາກຫັ້ນນະ ກໍເລີຍໃຫ້ມາຍ້າຍມາຢູ່ບ່ອນດຽວກັນ. ຄວາມຈິງນີ້ແຕ່ກ່ອນນີ້ງາມເດ້ ບ່ອນບ້ານເກົ່ານີ້ ບ້ານເກົ່ານີ້ ແຕ່ວ່າຕອນນີ້ເປັນໄຮ່ເປັນນາເຂົາເບິດແລ້ວ. ນີ້ເຫັນບໍ່ທຸກຄົນ ນີ້ແຫຼະຄືບ້ານເກົ່ານະ. ຊິມາໃຫ້ເບິ່ງຈະໆເລີຍເດີ. ນີ້ ເຫັນບໍ່ ໂນນນີ້ ໂນນນີ້ແຫຼະ ໂນນພູນີ້ແຫຼະ ນີ້ ເປັນບ້ານເບິດນີ້ແຕ່ກ່ອນນີ້. ອັນນີ້ ເບິ່ງເຈົ້າຄິດວ່າຍ້າຍໄປໄດ້ ມາໄດ້ຈັກປີແລ້ວນີ້ ຈົນປ່າໄມ້ໃຫຍ່ເບິດ. ທຸກຄົນເອີຍ ເຮືອນເຂົາຢູ່ແຖວນີ້ ຕົ້ນໄມ້ລ້ານນັ້ນແຕ່ກ່ອນ ຕົ້ນໄມ້ນີ້ ຕົ້ນໄມ້ນີ້ ນີ້ ຕົວນີ້ຫັ້ນນະ. ແຕ່ຕອນນີ້ເປັນໄຮ່ເປັນນາເບິດແລ້ວແຖວນີ້ ແຕ່ກີ້ບໍ່ທັນມີໄຮ່ນາແຖວນີ້ ທຸກຄົນເອີຍ. ແລ້ວກັບມາເບິ່ງບ້ານໃໝ່ແຖວນີ້ ບ້ານອ້າຍນ້ອງຂ້ອຍແທ້ບໍ່ໄດ້ຫຼາຍເດ້ ບໍ່ໄດ້ຫຼາຍຫຼັງຄາເຮືອນເດ້ ຂ້ອຍຊິນັບໃຫ້ເບິ່ງເດີ. ເອົາ ໜຶ່ງຫຼັງຄາເຮືອນຫຼັງນີ້ ສອງຫຼັງນີ້ ທຸກຄົນເອີຍ ສອງຫຼັງນີ້ ສາມຫຼັງນີ້ ສີ່ຫຼັງນີ້ ສີ່ຫຼັງນີ້ ຫ້າຫຼັງນີ້ ໄປເລື້ອຍໆ ຫ້າຫຼັງນີ້ ຫົກນີ້ ຫົກຫຼັງນີ້ ເຈັດ ແປດ ເກົ້າ 10 11 ປະມານ 15 16 12 ຫຼັງພຸ້ນ 13 ຫຼັງ ຫຼັງຂາດໆນີ້ ເຂົ້າມາແລ້ວນະ. ນີ້ມາຫຼັງນີ້ຫຼັງໜຶ່ງ ຫຼັງນີ້ແຫຼະ ເຮືອນພໍ່ເຖົ້າຫຼັງນີ້ເດີທຸກຄົນ. ລາວບໍ່ສະບາຍ ລາວກໍອາຍຸຫຼາຍແລ້ວ ແຕ່ລາວບໍ່ສະບາຍ ຄົນໃດ. ລາວບໍ່ສະບາຍລຸງ ນີ້ ບໍ່ໄດ້ເຂົ້າລົບກວນລາວລະ ມາຖ່າຍຄລິບໜ້ອຍໜຶ່ງ ລາວບໍ່ສະບາຍ. ດຽວຊະ ລາວບໍ່ສະບາຍ ເອົາເງິນໃຫ້ລາວຊື້ຢາສູບ ເອົາເງິນໃຫ້ຕາຊື້ຢາສູບບໍ່? ເຈັບເຖົ້າເຈັບແກ່ໃຫ້ມັນເປັນເຈົ້າຫຼານເດີ. ໂດຍ ໂດຍ ແລ້ວຖ່າຍຕໍ່ທຸກຄົນເອີຍ. ຫຍ້າລາວສູງບໍ່ແກນີ້? ໂອ້ ລາວສູງເລີຍ ຕັ້ງຍັດກົງກະເຕ້ຍນີ້ເນາະ. ນີ້ແຫຼະທຸກຄົນ ກໍມີແຕ່ 15 16 ຫຼັງນີ້. ອັນນີ້ກໍຕອນນັ້ນເຮືອນຂ້ອຍນີ້ຕັ້ງຢູ່ບ່ອນນີ້ ເຮືອນຂ້ອຍນະ ຕັ້ງຢູ່ກອກນ້ຳນີ້ແຫຼະ ເຮືອນຂ້ອຍນະ. ອັນນັ້ນບໍ່ ສາທຸ ນີ້ ອັນນີ້ກໍປ້າຂ້ອຍ ອັນນີ້ກໍໄດ້ ປ້າ ອັນນີ້ກໍໄດ້. ແມ່ນ ໄອ້ທ້າວກໍລົງມາບ້ານເຕີວ່າ ໄອ້ທ້າວກໍໄດ້ ໄອ້ທ້າວກໍລົງດອງ. ໂທຖາມໄອ້ທ້າວເບິ່ງເລີຍ ໂທຖາມພໍ່ທ້າວໄໝ ພໍ່ທ້າວຢູ່ເຕີ. ເດ ມາແລ້ວກໍ ເຂົາມາແຕ່ 11 ໂມງຍັງວ່າ. ນີ້ແຫຼະທຸກຄົນ ມີເທົ່ານີ້ລະ ສອງສາມຫຼັງນີ້ບາດນີ້. ຖ່າຍຄລິບໂບລານ ໂບລານນີ້ເປະເລີຍເດ້ນີ້. ສະບາຍດີພໍ່ໝໍ. ສະບາຍດີ. ຢາກຖາມຊື່ສຽງຮຽງນາມວ່າຊື່ແນວໃດເນາະ? ຊື່ຕ້ອງ. ຕ້ອງເນາະ. ຢູ່ບ້ານ? ຢູ່ບ້ານອຸດົມໄຊ. ອັນບ້ານນີ້ແຕ່ກ່ອນຊື່ຈັ່ງໃດ? ເຂົາເອີ້ນກົກກ້ຽງບ້ານ ເນາະ ບ້ານກົກກ້ຽງເນາະ. ແມ່ນແລ້ວ. ດຶກດຳບັນເລີຍຊື່ບ້ານກົກກ້ຽງເນາະ. ແມ່ນແລ້ວ. ເມືອງໃດ? ເມືອງຄຳເກີດແຕ່ເກົ່າຫັ້ນນະ ເນາະ. ໂອ້ ແຕ່ເກົ່າເປັນເມືອງຄຳເກີດແມ່ນບໍ່ບັດນີ້? ແມ່ນບໍ່ອ້າຍພຸດ? ແມ່ນກໍ. ເອີ ແມ່ນກໍ ຂ້ອຍພັກກະແຍກມາກໍ. ໂອ້ ຕອນນີ້ເຂົາຈັ່ງໄດ້ຜະລິດໃໝ່ເນາະ ເພິ່ນວ່າສ້າງສັນໃໝ່ແລ້ວກໍເອີ້ນເມືອງວຽງທອງນີ້ ເນາະ. ແຕ່ສະໄໝຂ້ອຍເກີດຢູ່ນີ້ຍັງເປັນເມືອງຄຳເກີດບໍ່ ຫຼືວ່າກ່ອນໜ້ານັ້ນ? ຕອນນັ້ນກໍເອີ້ນ 84 ເມືອງວຽງ 84 ໂອ້ ຂ້ອຍບໍ່ທັນເກີດຊັ້ນນະ. ໂອເຄ. ເຈົ້າເກີດໃຫຍ່ແລ້ວ ເນາະ. ໂອເຄ. ເອີ້ນເມືອງວຽງທອງນີ້. ອັນນີ້ແຫຼະ ຢູ່ບ້ານນີ້ມາແຕ່ນ້ອຍຈົນໃຫຍ່ບໍ່ ແນວໃດ? ຢູ່ບ້ານນີ້ລະ ຫາກະຍ້າຍອອກມາ ແຕ່ກໍບ້ານນີ້ຈົນນ້ອຍຈົນໃຫຍ່ແລ້ວ ແຕ່ວ່າຢູ່ພາກນ້ຳທາງນັ້ນເນາະ. ອັນນີ້ຫາຍ້າຍບ້ານໃໝ່ ເຂົາວ່າໂຮມຈັດສັນເດ້ ເນາະ. ເພາະວ່າຢູ່ຄົນລະພາກນ້ຳລະບໍ່ຄັກ. ໂຮມເຂົາຈັດສັນເປັນບ້ານ ຕອນນີ້ລະເຂົາເອີ້ນບ້ານສີວິໄລແລ້ວ ເນາະ. ບ້ານອຸດົມໄຊຕອນນີ້ ເນາະ. ໂອ້ ອາຍຸ ເຫັນຂ່າວກໍວ່າ ໂອ້ ພໍ່ໝໍນີ້ດັງເດ້ ດັງໄປໄກ ກໍເລີຍວ່າຢາກມາສຳພາດ ຢາກຮູ້ຊື່ສຽງຮຽງນາມຫັ້ນແຫຼະ ກໍເລີຍໄດ້ດັນດົນມາຫາ ໄດ້ມາສຳພາດເບິ່ງວ່າເປັນແນວໃດວ່າ. ອັນເຈົ້າ ເຂົາເອີ້ນວ່າພໍ່ໝໍນີ້ ເຈົ້າປົວແບບໃດ ຢາກຮູ້. ເລື່ອງປົວນີ້ ປົວນີ້ມັນກໍທຸກຢ່າງເນາະ. ເພາະວ່າຢູ່ໃນບົດຮຽນນີ້ກໍເວົ້າຕາມຄວາມຈິງ ເພາະວ່າເຮົານີ້ມັນຕັ້ງໃຈແບບນີ້ ເພາະວ່າໃສ່ສັດທາແບບນີ້ ຄວາມມັກຂອງເຮົາແບບນີ້ ເພາະວ່າເຮົານີ້ເປັນຄົນນ້ອຍ ແຕ່ຈິດໃຈໃຫຍ່ຢູ່. ເພາະວ່າມີສິ່ງທີ່ອັນນ່າສຳຄັນ ບ່ອນວ່າການເຈັບເປັນນີ້ ເນາະ. ເພາະວ່າແຕ່ເກົ່ານີ້ກະ ມັນກໍບໍ່ທັນຄ່ອຍມີໂຮງໝໍໃດ໋. ແມ່ນ ແມ່ນ. ດັ່ງນັ້ນ ເພາະວ່າມັນຢູ່ໃນອັນນ່າ ວິຊາອາຄົມເນາະ ເພິ່ນວ່າເນາະ. ແມ່ນ. ຄາຖາງົມງວາຍຫັ້ນນະ ແຕ່ວ່າຜູ້ຂ້ານີ້ບໍ່ແມ່ນຄາຖາງົມງວາຍ ເພາະວ່າຢູ່ໃນອັນນ່າອຸປະຖຳ ເຂົ້າສິນເຂົ້າທຳ ເພາະວ່າຈານະໂມຫັ້ນແຫຼະ. ຈັ່ງໄດ້ວ່າມາຮອດມາມື້ນີ້ ຕັ້ງແຕ່ພຸ້ນມານີ້ ອັນເບິ່ງມີແຕ່ອັນປະມານ 20 ປາຍປີແຫຼະ ແຕ່ຮຽນມານີ້ ເມື່ອນັ້ນຕັ້ງແຕ່ຮຽນຈົນມາຮອດຊຸມື້ນີ້ກະມີພາກພູມໃຈຢູ່ ເພາະວ່າອ້າຍນ້ອງບ້ານເມືອງ ບ້ານໃຕ້ບ້ານເໜືອ ຖືວ່າບ່ອນໄກບ່ອນໄກ. ໂອເຄ ດຽວຊິຖາມກ່ອນ ອັນນີ້ ເພາະວ່າໄດ້ຍິນຂ່າວຢູ່ວ່າ ບໍ່ແມ່ນໄດ້ຍິນຂ່າວແລ້ວວ່າ ຂ້ອຍກໍເຄີຍໄດ້ມາເທື່ອໜຶ່ງ ມາຫາ ມາເພິ່ງມາຫາຫັ້ນນະ ສຳລັບອັນສ່ວນຕົວຂອງຂ້ອຍ ແລ້ວກໍຕອນມື້ຂ້ອຍມາກໍເຫັນ ໂອ້ ມາແຕ່ໄກເມືອງອ່ອນ ແລ້ວມາແຕ່ໄຊຍະບູລີ ກໍເຫັນວ່າມາ ເຂົາຮູ້ຊື່ສຽງມາແລ້ວເດ້ ຈັ່ງເຂົາດິນດັນດົນຫາມາຮອດນີ້. ມັນເປັນຈັ່ງຊີ້ເນາະ ກໍທີ່ວ່າດັງໄປທົ່ວ ເພາະວ່າອອກນຳອັນນ່າ ແຕ່ລາຍການທີແລກທ່ານໝໍພຸດ ໂອ້ ຍອດຄຳແສງເນາະ. ທ່ານໝໍຄຳພຸດ ຍອດຄຳແສງ ເປັນຄົນມາຖ່າຍເນາະ. ເຮົາໄດ້ແຕ່ຕັ້ງໃໝ່ແລ້ວ ຕອນນັ້ນຢູ່ບ້ານອຸດົມໄຊ ບ້ານຊຽງແມນ ຕອນນັ້ນເນາະ ປາກົດລຳນີ້ເຮົາກະໄດ້ລຳໃໝ່ເດ້. ລຳໂອ້ ລຳໂອ້ຍເນາະ ກະເຮົາກະລຳຢູ່ໃນອັນນ່າຮູບປະພັນຂອງທ່ານໝໍພຸດຫັ້ນແຫຼະ ໃນລາຍການເນາະ. ດັ່ງນັ້ນຈຶ່ງວ່າອອກເພັດ ອອກເພັດນີ້ເອີ້ນວ່າຕ້ອງໝໍຜີ ກະຜູ້ຂ້ານີ້ຜະລິດເອງດອກ. ຄິດຂຶ້ນມາເອງ. ແມ່ນແລ້ວ. ຕອນນີ້ໄດ້ໃຊ້ເຟສໃຊ້ຫຍັງບໍ່? ຊື່ເຟສຊື່ຫຍັງ ຊື່ແນວໃດ? ຊື່ຕ້ອງໝໍຜີ. ຕ້ອງໝໍຜີເລີຍເນາະ. ແມ່ນແລ້ວ. ແຕ່ຄັນວ່າລູກສິດລູກຫາຢາກມາເພິ່ງພາອາໄສ ກໍຄືແຊັດຫາເຟສບຸກຕ້ອງໝໍຜີໄດ້ເລີຍເນາະ. ແມ່ນແລ້ວ ຢູ່ບໍ່ແກ້ວເຂົາກໍຍັງນຳເພັດມາ ຮອດພີ້ແຫຼະ. ຢູ່ສາມຫຼ່ຽມຄຳ. ໄປຮອດບໍ່ແກ້ວທາງນີ້ກໍເມືອງໄຊບໍ່ທອງ ໄປພຸ້ນໝົດ. ເມືອງຫວຽດກໍໄດ້ໄປປີນີ້. ທຸກຄົນ ແບບນີ້ແຫຼະທຸກຄົນ ອັນລາວນີ້ ລາວບໍ່ໄດ້ມີພິທີລີຕອງຫຍັງໃດ ເຫັນບໍ່? ຂັນອີ່ຫຍັງລາວກໍບໍ່ໄດ້ໃຊ້ຫຼາຍຄືບ່ອນອື່ນ ຂ້ອຍໄປບ່ອນອື່ນ ປໍ ເຕັມ. ອັນນີ້ລາວບໍ່ໄດ້ໃຊ້ຫຼາຍຫຍັງຫຼາຍ ທຳມະດາທົ່ວໄປ ແຕ່ວ່າກໍຫຼາຍຄົນໄດ້ຜົນໄດ໋ ໄກໆກໍມາຫາ. ຫຼາຍຄົນກໍມາຫາລາວນີ້ ຍອມຮັບ ກໍຜູ້ດີກໍດີເນາະ ຜູ້ບໍ່ດີມັນກໍບໍ່ມີ ກໍບໍ່ແມ່ນວ່າດີ 100% ທຸກຄົນແມ່ນບໍ່? ແມ່ນໆໆ ມັນກໍຜູ້ຖືກມັນກໍດີ ຜູ້ບໍ່ຖືກມັນກໍບໍ່ດີກໍມີເນາະ. ແຕ່ກໍ ສ່ວນຫຼາຍມັນກໍດີ ດີຫຼາຍເດ້. ແມ່ນ ກໍບໍ່ຢາກພາດຜູ້ໃດ. ນີ້ແຫຼະເພິ່ນຈັ່ງນຳມາຕອນ ແມ່ນ ເວົ້າອີ່ຫຼີທຸກຄົນ ອັນນີ້ເວົ້າຕົງໆ ຖາມວ່າສຳພາດນີ້ກໍສຳພາດດ້ວຍຄວາມສຳພາດ ແຕ່ວ່າຖາມຮູ້ຈັກສ່ວນໂຕ ບໍ່ຄ່ອຍຮູ້ຈັກລາວສ່ວນໂຕ ແຕ່ແຖວບ້ານ ບ້ານແຟນຂ້ອຍ ບ້ານເມຍຂ້ອຍນະ ແຖວນາແຈງ ເມືອງໄຊຈຳພອນນີ້ ຄືມີອີ່ຫຍັງແລ້ວເຂົາເຈົ້າມານຳເອົາແຕ່ລາວນີ້ໄດ້ ຂຶ້ນໄປປົວ ປົວໄປເທື່ອໜຶ່ງແລ້ວ 7 ມື້ 8 ມື້ບໍ່ໃຫ້ມາເດ້. ມື້ນີ້ ລາວນີ້ເດ້ ມື້ນີ້ເຂົາກໍຊິມາແຫຼະ ແຕ່ວ່າບໍ່ໃຫ້ມາມື້ນີ້ນະ ມື້ວັນພະຫັດມື້ນີ້ ມັນບໍ່ງາມ ມັນບໍ່ດີ. ນະ ແລ້ວມື້ອື່ນເຂົາກໍມາແຫຼະ. ນີ້ ລາວບໍ່ໄດ້ພັກເລີຍເດ້ ຢູ່ອັນນ່າ ໄຊບົວທອງ ອັນຢູ່ຈຳພອນພຸ້ນນະ. ເຂົາກໍມາແລ້ວມື້ອື່ນ ເນາະ ແຕ່ວ່າຈະໄປທາງນີ້ກ່ອນ ແລ້ວນີ້ກໍຂຶ້ນພຸ້ນ. ມາມື້ວານນີ້ກໍມາແຕ່ນາດີພີໂງນນະ ເພາະວ່າໄດ້ໄປ ເພິ່ນມາແລ້ວແມ່ນຈຳເປັນບໍ່ໄດ້ວຽກຫຍັງກໍຕາມເຮົາ ເພາະວ່າອັນໜຶ່ງກໍຢູ່ຄົນດຽວ ໃຫ້ໄປແກ້ອ້າຍແກ້ນ້ອງ ເພື່ອໃຫ້ມັນເປັນພົນລະເມືອງທີ່ດີຫັ້ນນະ. ຄວາມຄິດຫັ້ນນະ ແຕ່ວ່າຕັ້ງໃຈຢູ່ ຢູ່ຜູ້ດຽວກໍຕັ້ງໃຈຢູ່ ຢູ່ໃນສິນໃນທຳນີ້. ເພື່ອເບິ່ງແຍງອ້າຍນ້ອງ ອັນນີ້ແຫຼະບ່ອນວ່າເຮົາກໍຊິເພິ່ງພາອາໄສອ້າຍນ້ອງລູກຫຼານ ຜູ້ໃດກໍບໍ່ປະບໍ່ຖິ້ມດອກ. ຜ່ານມານີ້ກໍພາກພູມໃຈນຳ. ຜູ້ໃດກໍເຫັນອົກເຫັນໃຈຢູ່ ເຂົາວ່າໄປຊຸມື້ນີ້ ຢູ່ມານີ້ກໍໄດ້ແຕ່ສອງມື້ນີ້ ມາມື້ວານນີ້ໄດ໋. ມື້ອື່ນຊິໄປອີກແລ້ວ ເນາະ. ບໍ່ໄດ້ຢູ່ ຫັ້ນແຫຼະ ທຸກຄົນເອີຍ ເອົາເປັນວ່າຄລິບຂອງຂ້ອຍ ຂ້ອຍກໍສຳພາດລາວໄປປະມານສ່ຳນີ້ແຫຼະເນາະ. ເອົາເປັນວ່າທຸກຄົນເນາະ ຖ້າວ່າຜູ້ໃດມີການເຈັບໄຂ້ໄດ້ປ່ວຍ ຖ້າວ່າຄິດວ່າ ປົວທາງໄສຍະສາດ ອີຫຍັງເຂົາເອີ້ນວ່າປ່ວຍທາງ ປົວທາງແພດໝໍເຮົານະ ທາງແພດໝໍ ທາງໂຮງໝໍ ບໍ່ດີ ວິທະຍາສາດບໍ່ດີ ກໍລອງມາຫາເພິ່ນລອງເບິ່ງ ບາງທີເພິ່ນຊ່ວຍໄດ້ ກໍທັກຫາລາວໄດ້ ທາງເຟສບຸກຂອງລາວກໍຕ້ອງໝໍຜີ ຢູ່ບ້ານອຸດົມໄຊ ເມືອງວຽງທອງ ແຂວງບໍລິຄຳໄຊເດີທຸກຄົນເດີ. ກໍມີສ່ຳນີ້ແຫຼະ ຂອບໃຈຫຼາຍພໍ່ໝໍ. ເຈົ້າ.